ໄມ້ລະ 10,000 ກີບເດີພີ່ນ້ອງເດີນີ້. ປາດ ຫອມໆເລີຍເນາະ. ຖ້າຢາກເຫັນກໍຕ້ອງມາເຊໂນອີກແຫຼະ. ໂອ້ ປີ້ງໄກ່ຫອມຄັກຂະໜາດເລີຍພີ່ນ້ອງ. ໂອ້ ພີ່ນ້ອງເອີຍ ຄົນນີ້. ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ຄິວລົດວຽງຈັນເນາະ 4 ໂມງເຊົ້າເນາະ ຖືວ່າມາຮອດໄວເດ້ພີ່ນ້ອງ. ລາເອັກເດີນທາງຈາກເຮືອນນະ 3 ໂມງແລງເນາະ ມາຮອດນີ້ກໍ 4 ໂມງເຊົ້າພີ່ນ້ອງເນາະ. ປະເທດລາວເຮົານີ້ກໍຖືວ່າຈະເລີນຫຼາຍແລ້ວເດ້ພີ່ນ້ອງເນາະ. ພຽງແຕ່ວ່າເຮົາບໍ່ໄດ້ອອກຈາກບ້ານ ແລ້ວກໍບໍ່ໄດ້ເຫັນຈຸດທີ່ມັນຈະເລີນ ກໍເລີຍວ່າປະເທດເຮົາວ່າບໍ່ໄດ້ໄປໄກເນາະ. ອັນທີ່ຈິງລາວເຮົາກໍພັດທະນາໄປເລື້ອຍໆຢູ່ແລ້ວນີ້ ເຫັນບໍ່ນີ້? ປາດໂທ້ ມື້ນີ້ເນາະ ຫົວໜ້າໃຫຍ່ເນາະ ມາລ້ຽງກາເຟເນາະ. ນີ້ ໂອ້ຍ ບ່າວຫຼໍ່ວຽງຈັນເນາະ. ຫຼໍ່ສຸດໃນວຽງຈັນ ຄົນນີ້ແຫຼະ. ບໍ່ມີໃຜສູ້ໄດ້ແລ້ວ. ສູ້ຍອງໄດ້ແຮງຍອງແຮງຄື. ນີ້ຜູ້ບ່າວຫຼວງພະບາງເນາະນີ້. ໂອ້ຍ ມີແຕ່ຄົນຫຼໍ່ນີ້. ອ້າຍຢູ່ວຽງຈັນຫຼືຫຼວງພະບາງ? ຢູ່ຫຼວງພະບາງ. ຫຼວງພະບາງເນາະ ນີ້ ຫຼວງພະບາງສອງຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະມາພໍ້ກັບຊ່ອງບ່າວລາເອັກຄືເກົ່າພີ່ນ້ອງ. ຕອນນີ້ບ່າວລາເອັກຈະພາພີ່ນ້ອງເນາະ ກຳລັງຈະເດີນທາງໄປທີ່ວຽງຈັນເນາະພີ່ນ້ອງ, ສປປ ລາວເຮົານີ້ລະເນາະ. ເປັນຄັ້ງແລກຂອງບ່າວລາເອັກເນາະ ທີ່ຈະໄດ້ເດີນທາງພີ່ນ້ອງເນາະ. ນີ້ເດີນທາງລຸຍດຽວທ່ຽວລາວຄືເກົ່າລະພີ່ນ້ອງ. ຕອນນີ້ກຳລັງຊິພາທຸກຄົນເນາະ ນັ່ງຖ້າລົດເນາະ, ລົດໂດຍສານເນາະ, ເພາະວ່າລາເອັກຈະຂີ່ລົດໂດຍສານຈາກເຮືອນ ແລ້ວກະໄປຮອດວຽງຈັນ ກະປະມານ 6 ໂມງເຊົ້າແລ້ວຈັ່ງຊິຮອດພຸ້ນນະພີ່ນ້ອງ. ລາເອັກໄດ້ຖ້າລົດເນາະ ຢູ່ທີ່ເຮືອນບຣູ HTK ເນາະ. ແມ່ນໆໆ. ນີ້ເນາະ. ທຸກຄົນ ຕອນນີ້ລົດກໍມາຮອດແລ້ວພີ່ນ້ອງ, ເປັນລົດວຽງຈັນເນາະ, ຈາກຊາຍແດນລາວຫວຽດນາມໄປວຽງຈັນເລີຍພີ່ນ້ອງ. ນີ້ທຸກຄົນເນາະ. ມາພີ່ນ້ອງ ເດີນທາງໄປນຳກັນເນາະ, ຄັ້ງແລກ ຄັ້ງແລກ. ຄັ້ງແລກ. ມາເດີ ໄປວຽງຈັນເດີ. ໂອ້ ເດ້ ໂຊເຟີເດ້. ນີ້ໆ ໂຊເຟີເນາະ. ໂອ້ ມີແຕ່ຄົນຫຼໍ່ເລົາເວີຍພີ່ນ້ອງ. ໂອເຄ ຂອບໃຈຫຼາຍໆ. ໃຈ ຂອບໃຈ. ວ້າ FC ນີ້ ມີຄົນຮູ້ຈັກເສີຍເນາະ. ໂອ້ຍ ຂອບໃຈ ຂອບໃຈ. ຫີນສະຫວ່າງ. ຫີນສະຫວ່າງເນາະ ເມືອງນອງ. ແມ່ນ. ໂອ້ ນີ້ເນາະ ຜູ້ບ່າວເມືອງນອງກຳລັງຊິໄປວຽງຈັນທຸກຄົນ. ໂອເຄທຸກຄົນ ບັດນີ້ກໍບໍ່ເຫງົາແລ້ວເນາະ, ເດີນທາງມີໝູ່ໄປນຳກັນ. ໄປເຮັດງານຢູ່ວຽງຈັນບໍ່? ແມ່ນ. ໂອ້ ໂອ້ ນີ້ຄືບັນຍາກາດໃນລົດໂດຍສານເນາະ ຈາກຊາຍແດນລາວບາວສູ່ນະຄອນຫຼວງວຽງຈັນພີ່ນ້ອງ. ນີ້ກໍຈະມີຕຽງຄູ່ແບບນີ້ເລີຍເນາະ. ຕອນນີ້ລົດອອກຕົວກໍມາຮອດທີ່ຄິວລົດເມືອງເຊໂປນເນາະ, ກໍຈະມີຜູ້ໂດຍສານທີ່ຈະຂຶ້ນໄປວຽງຈັນເນາະພີ່ນ້ອງ, ມີຢູ່ຫຼາຍຄົນຢູ່ພີ່ນ້ອງ. ຈຸດນີ້ຄືຄິວລົດເມືອງເຊໂປນເດີພີ່ນ້ອງເນາະ, ຈຸດນີ້ ແລະກໍເປັນຕະຫຼາດແລງໝ່ອງນີ້ເນາະ. ຍາມຄ່ຳຍາມມືດຈັກໜ່ອຍເພິ່ນກະຊິມາຂາຍຂອງກິນຂອງຢາກຫຼາຍພີ່ນ້ອງ. ນີ້ກໍຈະມີຜູ້ໂດຍສານຫຼາຍຢູ່ເດີທີ່ຈະເດີນທາງໄປມື້ນີ້ ແລະບ່ອນນີ້ເປັນເສັ້ນທາງແຍກໄປເມືອງວິລະບູລີພີ່ນ້ອງ ຫຼືວ່າໄປບໍ່ຄຳເນາະ, ວິລະບູລີ ຫຼືວ່າບໍ່ຄຳເຊໂປນພີ່ນ້ອງ. ກະເປັນຈຸດນັ້ນແຫຼະ ຢູ່ຝັ່ງຂວາມືຂອງລາເອັກເນາະທຸກຄົນເນາະ. ນີ້ເພື່ອຈະຮອດວຽງຈັນກໍປະມານ 6 ໂມງເຊົ້າມື້ອື່ນພຸ້ນລະພີ່ນ້ອງ. ມື້ນີ້ຈະໄດ້ນອນໃນລົດໂດຍສານຄັ້ງແລກລະພີ່ນ້ອງ ໃນຊີວິດຂອງບ່າວລາເອັກ ເດັກບ້ານນອກທີ່ເດີນທາງເຂົ້າໄປໃນຕົວເມືອງເນາະ. ນີ້ກໍຈະປະມານນີ້ເລີຍພີ່ນ້ອງເນາະ. ຕອນນີ້ເວລາຜ່ານໄປ 1 ຊົ່ວໂມງເນາະ, ລາເອັກຮູ້ສຶກປວດຖ່າຍແຮງອີ່ຫຼີ, ພາທຸກຄົນເຂົ້າຫ້ອງນ້ຳຢູ່ທາງໃນລົດໂດຍສານເນາະພີ່ນ້ອງ. ນີ້ບັນຍາກາດຫ້ອງນ້ຳຢູ່ທາງໃນລົດໂດຍສານກໍຈະປະມານນີ້ເລີຍເດີທຸກຄົນເດີ. ມັນກໍຈະແຄບຈັກໜ່ອຍເນາະ, ກໍທຳມະດາແຫຼະ ເພາະວ່າໃນລົດໂດຍສານມັນກໍບໍ່ໄດ້ກວ້າງປານໃດເນາະ. ນີ້ ພີ່ນ້ອງ ນີ້ ນີ້ທຸກຄົນເນາະ, ນີ້ຄືຫ້ອງນ້ຳໃນລົດໂດຍສານເນາະ ຈາກຊາຍແດນລາວບາວສູ່ວຽງຈັນພີ່ນ້ອງເນາະ. ກະຊິຍຶກຍັກຍຶກຍັກຈັກໜ່ອຍເນາະ, ຄັນວ່າເຮົາຊິນັ່ງຖ່າຍນີ້ກະຍຶກຍັກຍຶກຍັກ ຕ້ອງໄດ້ຈັບດີໆເນາະ, ບໍ່ຊັ້ນກໍລົ້ມ. ມາບັດນີ້ກໍຈະພາພໍ່ແມ່ພີ່ນ້ອງທຸກຄົນນອນເນາະ 3-4 ຊົ່ວໂມງເນາະ ເພື່ອຊິຮອດນີ້ ອີກໄກເຕີບເລີຍພີ່ນ້ອງ. ບັນຍາກາດທາງໃນກໍຈະປະມານນີ້ລະພີ່ນ້ອງ. ບັດນີ້ກໍຈະພາພີ່ນ້ອງທຸກຄົນນອນເນາະ ນັ່ງກໍເມື່ອຍແລ້ວພີ່ນ້ອງ ຊົມວິວບັນຍາກາດທາງຂ້າງກໍເມື່ອຍລະເນາະ ຈົນວິນຫົວພຸ້ນລະ. ທຸກຄົນ ຕອນນີ້ລະເອັກມາຮອດທີ່ຄິວລົດເຊໂນເນາະທຸກຄົນ. ດຽວຈະພາທຸກຄົນມາຫາກິນເຂົ້າເນາະ ເພາະວ່າເດີນທາງຈາກເຮືອນຍັງບໍ່ທັນໄດ້ກິນເຂົ້າເລີຍ. ຕອນນີ້ຫິວເຂົ້າແຮງພີ່ນ້ອງ. ໄປ ເຮົາຊິລົງໄປຫາກິນນຳກັນເນາະ. ຕອນນີ້ຄືເວລາ 7 ໂມງເນາະ ແຕ່ວ່າເພື່ອຊິຮອດວຽງກໍອີກດົນເຕີບເດ້ພີ່ນ້ອງ. ໄປ ດຽວລົງໄປກິນເຂົ້ານຳກັນທຸກຄົນ. ມືດແລ້ວ. ໂອ້ ເຍີະ ມືດເລີຍ ພໍຮອດເຊໂນເນາະທຸກຄົນ. ລະເອັກມາຮອດກະມືດຄ່ຳແລ້ວທຸກຄົນ. ດຽວຈະພາພີ່ນ້ອງມາຫາກິນເຂົ້າກ່ອນເນາະ. ໄປລະ ເຊີຈະເອົາອີກລະ. ນີ້ເນາະ ໂອ້ ພີ່ນ້ອງ ປີ້ງໄກ່ເນາະ. ນີ້ ອີຫຍັງນີ້? ງົວ ເອັນ ອໍ ເອັນງົວເນາະ. ໂອ້ ໄມ້ 10 ພັນບໍ່ແມ່ຄ້າ? ເອີ ໄມ້ 10 ພັນ. ໜ້າກິນຫຼາຍພີ່ນ້ອງ. ຂາຍຖືກໆເນາະ. ໄມ້ລະ 10 ພັນກີບເນາະ. ນີ້ ພີ່ນ້ອງ ພີ່ນ້ອງ ມາເດີ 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 ໃຜຢາກເນາະນີ້. ໄມ້ລະ 10 ພັນກີບເດີພີ່ນ້ອງເດີ. ນີ້ ປາດ ຫອມໆເລີຍເນາະ. ດຽວເອົາຈັກສາມໄມ້ເນາະ ລະເອັກຊິພາພີ່ນ້ອງມາຊິມ. ອັນນີ້ຈະເປັນປີ້ງກ້ວຍເນາະ ເປັນປີ້ງໄກ່ທຸກຄົນ ປີ້ງໄກ່ພີ່ນ້ອງ. ເອົາເຂົ້າມາແດ່ແມ່ຄ້າ ຊິມເບິ່ງເນາະ. ປີ້ງເອັນເຊໂນ ປີ້ງເອັນງົວເຊໂນ ພໍດີ 40 ພັນເນາະ. ຕອນນີ້ລະເອັກກໍມາຮອດຄິວລົດເຊໂນເນາະພີ່ນ້ອງ. ລະເອັກກໍໄດ້ຊື້ປີ້ງເອັນເນາະ ພາພີ່ນ້ອງກິນເຂົ້າແລງນຳກັນເນາະ. ມີກິນເຂົ້າແລງກ່ອນທີ່ຈະຂຶ້ນໄປນອນໃນລົດ ແລ້ວກະເດີນທາງສູ່ວຽງຈັນເນາະ. ພີ່ນ້ອງເອີຍ ຫິວເຂົ້າແຮງພີ່ນ້ອງ ເດີນທາງຍັງບໍ່ທັນໄດ້ກິນເຂົ້າເຊົ້າ ເຂົ້າທ່ຽງເລີຍເນາະ. ຫິວແຮງອີ່ຫຼີ. ມາ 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 ປີ້ງເອັນງົວທີ່ເຊໂນ ປີ້ງລະ 10 ພັນກີບເດີພີ່ນ້ອງ. ໂຄດຫຼາຍເລີຍ. ຫຍາບ 10 ພັນເນາະ ທັງເບິດ. ມາເດີພີ່ນ້ອງເດີ ກິນເຂົ້າແລງນຳກັນ ກັບປີ້ງເອັນຢູ່ເຊໂນ. ຍັງບໍ່ທັນກັບ. ໂອ້ຍ ໄປຕອນທາງໜ້າພໍແຮງແລ້ວ ເພື່ອຊິມາຮອດ ຢ້ານບໍ່ໄດ້ກິນຕິ. ປີ້ງໄກ່ເທິງລົດເລີຍທຸກຄົນ. ໂອ້ໂຫ ຄັກໆໆໆເນາະ. ສຳລັບຜູ້ໃດທີ່ຄ້ານລົງໄປລົງມາເນາະ ກະນັ່ງຖ້າຢູ່ລົດກະໄດ້ເນາະ. ແມ່ຄ້າເພິ່ນຈະມາສົ່ງໃຫ້ເຖິງທີ່ເລີຍ ຮອດທີ່ນອນເລີຍເດີ. ກິນຢ່າງດຽວເລີຍ. ບໍ່ມີສົ້ມບໍ່? ບໍ່ມີໝາກມ່ວງບໍ່? ໝາກມ່ວງໝົດແລ້ວ. ໝົດແລ້ວ. ໂອ້ຍ ຂ້ອຍຢາກກິນໝາກມ່ວງເນາະ. ໄຂ່ຂ້ອຍມີແລ້ວ ຂ້ອຍບໍ່ກິນ. ໂຕ ປີ້ງໄກ່ເທິງລົດເລີຍ ສຸດຍອດ ສຸດຍອດ. ຍັງບໍ່ທັນສຸດວ່າເພິ່ນວ່າ. ມາ ມາພີ່ນ້ອງ ປີ້ງໄກ່ເທິງລົດເມເລີຍ ລົດໂດຍສານເນາະ. ຖ້າຄ້ານລົງກະໃຫ້ແມ່ຄ້າເພິ່ນປ້ອນກະໄດ້ເນາະ ອ້າປາກຊື່ໆ. ນີ້ຜູ້ສາວນ້ອຍ ຂາຍຫຍັງຜູ້ສາວນ້ອຍ? ເຂົ້າໜົມ. ເອົ້າ ຖົງ 15 ພັນເນາະ. ເງິນຂ້ອຍໃໝ່ນີ້ເອົາ 10 ພັນໄດ້ບໍ່? ບໍ່ ບໍ່ໄດ້ເນາະ. ອໍ ເອົາຊະ ດຶງ ດຶງ. ໂອ້ ຂາດກັນແລ້ວ ຂາດກັນແລ້ວ. ມື້ນີ້ບໍ່ໄດ້ພໍ້ກັນແລ້ວ ເພາະວ່າຂ້ອຍກະຊິເດີນທາງຕໍ່ນະພີ່ນ້ອງ. ຖ້າຢາກເຫັນກະຕ້ອງມາເຊໂນອີກແຫຼະ. ໂອ້ ປີ້ງໄກ່ຫອມຄັກຂະໜາດເລີຍພີ່ນ້ອງ. ແຕ່ເສຍດາຍເນາະ ເຈົ້າຂອງກິນເຂົ້າອີ່ມແລ້ວ ຈັກຊິກິນຈັ່ງໃດບັດນີ້. ມາ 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 ມາຍຳຫຼິ້ນເນາະ ກ່ອນທີ່ເຮົາຈະນອນຫຼັບເນາະພີ່ນ້ອງ. ມັນຍັງບໍ່ຢາກນອນເນາະຕອນນີ້ເນາະ ເວລາປະມານ 6 ໂມງ 7 ໂມງແລງເນາະ. ມາຍຳຫຼິ້ນກັນ ມາ ມາ ຜູ້ບ່າວເມືອງນອງ ຍຳຂະໜົມຫຼິ້ນກັນນີ້. ເອົາ ທຸກຄົນ ຕອນນີ້ກະມາຮອດວຽງແລ້ວເນາະ. ວ້າ ພີ່ນ້ອງ ນີ້ຄິ ຄິວລົດວຽງຈັນເນາະ ກໍຊິປະມານນີ້ເລີຍ. ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ຄິວລົດວຽງຈັນເນາະ 4 ໂມງເຊົ້າເນາະ ຖືວ່າມາຮອດໄວເດ້ພີ່ນ້ອງ. ລາເອັກເດີນທາງຈາກເຮືອນນະ 3 ໂມງແລງເນາະ ມາຮອດນີ້ກໍ 4 ໂມງເຊົ້າພີ່ນ້ອງເນາະ. ນັ່ງລົດປະມານ 10 ປາຍຊົ່ວໂມງນີ້ລະ ປະມານນັ້ນລະພີ່ນ້ອງ. ນີ້ຄືຄິວລົດວຽງຈັນເນາະພີ່ນ້ອງເນາະ. ໂອ້ ຄົນໂຄດຫຼາຍເລີຍພີ່ນ້ອງເນາະ ເຕັມເລີຍມື້ນີ້ນະ. ມີຄົນຂຶ້ນລົດ ມີຄົນລົງລົດເນາະ. ນີ້ຄືຄັ້ງແລກໃນຊີວິດທີ່ລາເອັກເດີນທາງເຂົ້າໄປໃນເມືອງເດີພີ່ນ້ອງເນາະ. ຖ້າທຸກຄົນເຫັນຫຍັງເນາະ ໃນຄລິບລາເອັກເນາະ ທີ່ລາເອັກຖ່າຍ ຫຼືວ່າເຫັນຫຍັງໄປທາງໜ້າທີ່ລາເອັກຖ່າຍໄວ້ໃນຄລິບນະ ກະເປັນຄັ້ງແລກຂອງລາເອັກເລີຍເດີພີ່ນ້ອງເດີເນາະ. ທຸກຢ່າງທີ່ທຸກຄົນເຫັນໃນຄລິບລາເອັກຄືຄັ້ງແລກໝົດເລີຍເນາະ. ຕອນນີ້ລາເອັກກະນັ່ງຖ້າໃຫ້ມັນແຈ້ງຈັກໜ່ອຍກ່ອນເນາະ ແລ້ວຈັ່ງຊິຫາລົດຮັບລາເອັກໄປສົ່ງໝ່ອງທີ່ໄປຫຼິ້ນເນາະມື້ນີ້ທຸກຄົນ. ຄົນຫຼາຍເລີຍທຸກຄົນ. ໂອ້ ນີ້ທຸກຄົນ ຈະມີລົດສອງແຖວມາຮັບເນາະ. ໂອ້ ຝົນຕົກໜັກເລີຍພີ່ນ້ອງເອີຍ. ບາດນີ້ຊິໄປໃສໄດ້ບໍ່ບາດນີ້? ຝົນຕົກໜັກຄັກອີ່ຫຼີເນາະ. ໂອ້ ພີ່ນ້ອງເອີຍ ຝົນນີ້ຄືມາແຮງກະດອເນາະພີ່ນ້ອງ. ຕອນນີ້ເວລາ 6 ໂມງ 6 ໂມງຫຍັງແລ້ວເນາະພີ່ນ້ອງນະ. ລາເອັກກຳລັງຖ້າອ້າຍປະດັບດິນມາຮັບເນາະ. ປາດ ພິລຶກ ຝົນຕົກນີ້ແຮງອີ່ຫຼີພີ່ນ້ອງເອີຍ. ຕົກແຮງຄັກຂະໜາດເລີຍມື້ນີ້ນະ. ຊິໄດ້ອອກຄລິບໄດ້ບໍ່ນໍ? ນີ້ທຸກຄົນເນາະ ລົດຄັນນີ້ຫາກໍມາຮອດເນາະ. ໂອ້ ຄັກແລ້ວ ມາຮອດ 6 ໂມງເນາະ. ແຕ່ວ່າລົດທີ່ລາເອັກນັ່ງນະ ມາຮອດຕັ້ງແຕ່ 4 ໂມງເຊົ້າເນາະ. ໂອ້ຍ ຢາກຫຼັບຂະໜາດ ນອນຍັງບໍ່ທັນເຕັມອີ່ມເລີຍທຸກຄົນເນາະ. ແຕ່ວ່າລົດມາຮອດຄິວກ່ອນ. ນີ້ມາຮອດສ່ຳນີ້ພໍດີລະເນາະ. ລາເອັກຈົນເມື່ອຍນັ່ງເລີຍນີ້ ນັ່ງຢູ່ຄິວລົດນີ້ລະພີ່ນ້ອງ ເພາະວ່າມາຮອດຕັ້ງແຕ່ຕີ 4 ນະ 4 ໂມງເຊົ້າເນາະ ກໍເລີຍໄດ້ມານອນຕື່ມຢູ່ໃນນີ້ອີກເນາະ. ຝົນຕົກພີ່ນ້ອງເອີຍ ຝົນຕົກໜັກຕອນນີ້ນະ ຢູ່ວຽງຈັນເນາະ. ສະຖານີລົດໂດຍສານເນາະ ທີ່ວຽງຈັນເນາະ ຈຸດນີ້ໂຄດກວ້າງເລີຍທຸກຄົນເນາະ. ຕັ້ງແຕ່ໂຊນນັ້ນເນາະ ຈົນຮອດພີ້ພີ່ນ້ອງ. ແຕ່ວ່າຝົນຕົກບໍ່ເຊົາເລີຍມື້ນີ້ເນາະ ຕົກຕະຫຼອດເລີຍທຸກຄົນ. ຕອນນີ້ຄືລາເອັກນະ ອາບນ້ຳເນາະພີ່ນ້ອງເນາະ ຢູ່ພຸ້ນເນາະ. ຄ່າບໍລິການອາບນ້ຳກໍ 10,000 ກີບເນາະ ຢູ່ຄິວລົດສາຍໃຕ້ນະຄອນຫຼວງວຽງຈັນເນາະທຸກຄົນ. ຕອນນີ້ກຳລັງຈະເດີນທາງພາພີ່ນ້ອງມາເບິ່ງຕົວເມືອງວຽງຈັນນຳກັນເລີຍເນາະ. ແຕ່ວ່າຈາກນີ້ໄປຕົວເມືອງກໍປະມານ 7-8 ຫຼັກເນາະ ປະມານນັ້ນແຫຼະພີ່ນ້ອງ. ດຽວເຮົາໄປຫາອ້າຍປະດັບດິນເນາະ ລາວກຳລັງມາຮັບລາເອັກຕອນນີ້ນະ. ນີ້ ມາພໍ້ລົດອ້າຍປະດັບດິນແລ້ວທຸກຄົນ ໜ້າຈະແມ່ນຄັນນີ້ເນາະ. ລາເອັກຈື່ໄດ້ທີ່ວ່າເຄີຍໄປອອກຄລິບນຳກັນເນາະທຸກຄົນ. ສະບາຍດີ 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 ເອົ້າ ສະບາຍດີເອກຄຳ ໂອ້ຍ ທຸກຄົນ ວັນນີ້ກໍໄດ້ພໍ້ທີມງານໃຫຍ່ເນາະ ອ້າຍປະດັບດິນ ແລ້ວກໍອ້າຍຄຳທາເວວເນາະ ວ່າ ມີແຕ່ເທົ່ານີ້ ມີແຕ່ເທົ່ານີ້ລະ ເດີ ດົນບໍ່ໄດ້ພໍ້ອ້າຍຄຳເນາະ ໂອ້ ສະບາຍດີ ເປັນໃດ ບໍ່ມາເຊໂປນແລ້ວບໍ່ບັດນີ້? ໂອ້ ໄປ ໄປ ໄປບໍ່? ເວລາໄປຢູ່ ເວລາໄປຢູ່ ແມ່ນ ປະມານພຸ້ນແຫຼະ ອອກພັນສານະ ໂດຍ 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 ອອກພັນສາຈະໄປ ນີ້ເນາະ ທຸກຄົນ ຕອນນີ້ກຳລັງຈະເຂົ້າໃນຕົວເມືອງເນາະ ຈະໄປແຖວປະຕູໄຊເນາະ ຫຼືວ່າພະທາດຫຼວງ ເປັນຄັ້ງແລກຂອງລາເອກພີ່ນ້ອງທີ່ມາວຽງຈັນເນາະ ນີ້ຄັ້ງແລກເລີຍເນາະ ໄປບໍ່ຖືກທາງເລີຍພີ່ນ້ອງ ຖ້າອ້າຍປະດັບດິນບໍ່ມາຮັບນີ້ກໍບໍ່ຈັກເລີຍແຫຼະພີ່ນ້ອງເອີຍ ນີ້ແຫຼະເນາະ ຄົນບ້ານນອກເຂົ້າເມືອງກໍຊິປະມານນີ້ແຫຼະ ເອົາໄປປ່ອຍ ເອົາລາເອກໄປປ່ອຍ ປ່ອຍນີ້ກໍມີແຕ່ອາໄສເບິ່ງແມັບແຫຼະ ຄັນແມັບຊີ້ບອກຖືກກໍຖືກ ຊິໄປຮອບພິພິທະພັນ ແມ່ນ ອ້າຍເຄີຍໄປຫຼາຍເທື່ອແລ້ວບໍ່? ໄປສອງເທື່ອ ສອງເທື່ອແລ້ວເນາະ ບໍ່ໄດ້ໄປດົນເນາະ ໂດຍ ນີ້ເນາະ ລາເອກກໍຢາກໄປເຫັນ ເຫັນເຂົາເຈົ້າລົງໃນຕິກຕັອກໃນຫຍັງ ກໍເລີຍຢາກເດີນທາງໄປເບິ່ງຕົວຈິງນະ ຢາກເຫັນດ້ວຍດວງຕາຂອງຕົນເອງ ທຸກຄົນຈະເປັນຈັ່ງໃດເນາະ ມັນຕ້ອງງາມແຫຼະເນາະ. ອັນນີ້ແມ່ນເສັ້ນທາງໝາຍເລກ 13 ບໍ່? ແມ່ນ ແມ່ນເນາະ ຈະລົງໃຕ້ ເຈົ້າກໍມານີ້ແຫຼະ ກາງຄືນນີ້ ອໍ ນີ້ພີ່ນ້ອງ ໂອ້ຍ ລົດໂຄດຫຼາຍເລີຍເນາະ ບໍ່ຄືຢູ່ບ້ານເຮົາເດ້ນີ້ ບ້ານເຮົານະປະມານ 30 ນາທີເນາະ ຫຼືວ່າ 10 ນາທີຈັ່ງຊິມີລົດແລ່ນໄປຄັນໜຶ່ງເນາະ ອັນນີ້ນະແລ່ນຈົນບໍ່ຂາດສາຍເລີຍ ຄັນຊິຂ້າມທາງນີ້ຈັກຊິຂ້າມຈັ່ງໃດບໍ່ພີ່ນ້ອງ ຕ້ອງຫາໄຟແດງແດ່ເນາະ ນີ້ ວ້າໂທ້ ພີ່ນ້ອງເອີຍ ຕ່າງຫຼາຍ ຕ່າງຈາກບ້ານເຮົາເລີຍເນາະນີ້ ຂະໜາດ ນີ້ ມັນບໍ່ມີໜໍ່ໄມ້ໃຫ້ຫາເລີຍເນາະ ອ້າຍປະດັບດິນແຖວນີ້ເນາະ ປູກໄວ້ຕາມສວນ ບໍ່ມີເລີຍພີ່ນ້ອງ ຍາກເດີ ນີ້ແຫຼະເມືອງໃຫຍ່ເດີພີ່ນ້ອງ ໂທ້ ນີ້ຍັງບໍ່ແມ່ນໃນເມືອງເທື່ອນີ້ ຍັງບໍ່ແມ່ນເທື່ອບໍ່? ມາແລ້ວ ນອກເມືອງອອກມາ ອໍ ຍັງບໍ່ແມ່ນເທື່ອໃດເພິ່ນວ່າ ເຮົາຈະໄປພິພິທະພັນນີ້ຄືອອກນອກເມືອງໄປ ຈາກນີ້ໄປຫຼັກໄປຫາປະຕູໄຊກໍປະມານ 11 12 ຫຼັກ ນີ້ ລາເອກໄດ້ຢູ່ກັບສອງໃຫຍ່ໝົດເນາະນີ້ເນາະ ນີ້ ອ້າຍຄຳທາເວວ ແລ້ວກະອ້າຍເພິ່ນຊື່ໃດເກາະ ທີ່ວ່າເຫັນຢູ່ວ່າເພຈ ເຄີຍເຫັນຢູ່ເພຈລາວ ອຸ່ນໃຈບໍ່ ອີ່ຫຍັງເກາະ ບໍ່ແມ່ນບໍ່? ເພຈ Inside Laos ແມ່ນບໍ່? Inside Laos ນີ້ທຸກຄົນ ອາດຈະບໍ່ເຫັນເດັ່ງດອກເນາະ ນະ ທຸກຄົນ ລົດຕິດຢູ່ບໍ່ນີ້ ໂອ້ ວົງວຽນເນາະນີ້ ວົງວຽນດອນນູນ ວົງວຽນດອນນູນ ໂຕ ທຸກຄົນ ອັນນີ້ໄປທາງໃຕ້ ອັນນີ້ໄປທາງນີ້ ອັນນີ້ດຽວຈະໄປທາງອັນນັ້ນ ບ້ານເກີນ ໄປທາງອັນນັ້ນ ອໍ ໝາຍເລກ 10 ຖືວ່າປະເທດລາວເຮົານີ້ກໍຖືວ່າຈະເລີນຫຼາຍແລ້ວນະພີ່ນ້ອງເນາະ ພຽງແຕ່ວ່າເຮົາບໍ່ໄດ້ອອກຈາກບ້ານ ແລ້ວກໍບໍ່ໄດ້ເຫັນຈຸດທີ່ມັນຈະເລີນ ກໍເລີຍວ່າປະເທດເຮົາວ່າບໍ່ໄດ້ໄປໄກເນາະ ອັນທີ່ຈິງລາວເຮົາກໍພັດທະນາໄປເລື້ອຍໆຢູ່ແລ້ວນີ້ ເຫັນບໍ່ນີ້ ປາດໂທ້ ເອົາກາເຟຫວາ ເອົາເດ້ ເອົາກາເຟຫວາ ເວະຕາມທາງຫວາ ເດ້ ປຕທ ນີ້ ເອເມຊອນ ຄັນຊິເອົາກໍຊິແວະ ເອົາ ທຸກຄົນ ຕອນນີ້ຄືພວກອ້າຍເພິ່ນຈະພາລາເອກນະມາກິນກາເຟເນາະ ຫຼືວ່າກາແຟແຫຼະເນາະພີ່ນ້ອງ ພວກອ້າຍເພິ່ນຈະພາລາເອກມາກິນກາເຟເນາະ ທີ່ຮ້ານອາເມຊອນ ຢູ່ວຽງຈັນເນາະທຸກຄົນເນາະ ນີ້ ກາເຟເມຊອນວຽງຈັນເນາະ ໄປ ເຮົາໄປເບິ່ງນຳກັນ. ນີ້ຄືບັນຍາກາດທາງໃນເນາະ ອາເມຊອນ ກາເຟອາເມຊອນທີ່ວຽງຈັນເນາະທຸກຄົນ ຂອງກິນ ພວກຂະໜົມເນາະ ພວກກາເຟ ນີ້ ມາແລ້ວ. ມັນຍັງກໍລໍຂຶ້ນນະ ສອງຄົນນີ້ນະ ເຮັດໄດ້ ຄືແຕ່ວ່າເປັນລຸຍ ຊິຍ່ອງໄດ້ແຮງຍ່ອງຂຶ້ນ ຊິຍ່ອງກິນກັນ ກິນອັນນີ້ຟຣີ. ມື້ກ່ອນອັນນ່າ ພາກັນໄປໃຊ້ເງິນຫຼາຍເຕີບ ຜູ້ລະລ້ານປາຍ ຊື້ເຄື່ອງຢູ່ອັນພາກຊັນ ທາງອັນນ່າ ເພິ່ນ ມື້ນັ້ນໄປບອກແມ່ນກໍໝົດ 2 ລ້ານ ເກືອບອະ ວ່າຊິບໍ່ໄປແລ້ວ ກໍແມ່ນຂາຍແພງນະ ວ່າແຕ່ວ່າ ເອົາທ່ຽວ 20 ລ້ານກໍອາດຈະບໍ່ແພງ 20 ລ້ານມັນກໍລຳບາກໄປ ຕອນຮັບນ້ອງມາ. ມື້ນີ້ເນາະ ຫົວໜ້າໃຫຍ່ເນາະ ມາລ້ຽງກາເຟເນາະ ນີ້ ໂອ້ຍ ບ່າວຫຼໍ່ວຽງຈັນເນາະ ຫຼໍ່ສຸດໃນວຽງຈັນຄົນນີ້ນີ້ແຫຼະ ບໍ່ມີໃຜສູ້ໄດ້ແລ້ວ ຊິຍ່ອງໄດ້ແຮງຍ່ອງແຮງຂຶ້ນ ຫຼໍ່ມາແລ້ວໃຈດີ. ຜູ້ສາວເຊໂປນຖາມຫາລາວຫຼາຍໆ ພີ່ນ້ອງ ລາວບໍ່ມາເທື່ອເຊໂປນຕອນນີ້ເນາະ ແທ້ບໍ່ຫຼໍ່ປານໃດ ແຕ່ວ່າໃຈ ນີ້ເນາະ ນີ້ ນີ້ຜູ້ບ່າວຫຼວງພະບາງເນາະ ນີ້ ໂອ້ຍ ມີແຕ່ຄົນຫຼໍ່ນີ້. ອ້າຍຢູ່ວຽງຈັນຫຼືຫຼວງພະບາງ? ຢູ່ຫຼວງພະບາງ ຫຼວງພະບາງເນາະ ນີ້ຫຼວງພະບາງສອງຄົນເນາະ ເພິ່ນມາລ້ຽງກາເຟບ່າວລາເອັກເດີພີ່ນ້ອງ ມາວຽງຈັນຄັ້ງແລກເນາະ ຕ້ອງຂອບໃຈຫຼາຍໆເນາະ ບໍ່ຊັ້ນກະບໍ່ຈັກທາງຊິໄປເລີຍນີ້ ຈັກໜ້ອຍພວກອ້າຍເພິ່ນ ຈັກໜ້ອຍເພິ່ນຊິພາໄປຊົມວິວປະຕູໄຊເນາະ ແລ້ວກະຫໍພິພິທະພັນເນາະພີ່ນ້ອງ ດຽວຖ້າເບິ່ງນຳກັນເນາະ ນັ່ງກິນກາເຟຈັກໜ້ອຍຈັ່ງໄປເນາະ.